ນນີ້ເຮົາກໍຜ່ານຈາກທົ່ງນາມາເຂົ້າປ່າ ມີແຕ່ນ້ຳ ປ່າກໍໄດ້. ເອົ້າ ມີແຕ່ບຸປ່າ ມາໃສ່ມອງ ມື້ນີ້ມາໃສ່ມອງແລ້ວ ມາຢາມມອງທີ່ໃສ່ແລ້ວມື້ວານນີ້. ມາລຸ້ນນຳກັນພີ່ນ້ອງ ໄດ້ຢູ່ບໍ່? ຖ່າຍດີໆ. ຍ່າງໄປນັ່ງວາງທາງໜ້າພຸ້ນຊິ. ໂດນນີ້ ບໍ່ໄປພຸ້ນກໍໄດ້ ນີ້ ໃຫ້ເບິ່ງຄົນພາຍນີ້ ເອົາເບິ່ງພີ້ກ່ອນ. ເດີນມາ ຟາດກົກນະ. ໃຜສົນໃຈການພາຍເຮືອຫຼິ້ນນ້ຳ ມາເດີ ເມືອງຫີນບູນ. ຂໍຫັນໜ້າໄປພຸ້ນ ໃກ້ຊິຮອດມອງແລ້ວ. ແລ້ວເຮົາເບິ່ງມອງ ບໍ່ເຫັນປາລະ. ຊິໄດ້ຈັກໂຕຢູ່ບໍ່ມື້ນີ້? ມາລຸ້ນນຳດຽວ. ໃກ້ຊິຮອດແລ້ວບໍ່ມອງ? ຈັກ ໄປທາງໃດວະ? ທາງນີ້ລະ. ມີແຕ່ນ້ຳເວີຍ. ໃຫ້ລູກເອົາມາ ແຫ້ງ. ກິນແບບບ້ານເຮົາ. ອັນນີ້ຫາກິນແບບບ້ານເຮົາ ຂອງຄົນຊາວບ້ານ ຊາວບ້ານຄືເຮົາ. ບໍ່ໄດ້ມີພິດຊາ ບໍ່ໄດ້ມີໂດນັດກິນ ຕ້ອງຫາຢູ່ຫາກິນແບບນີ້ ທຳມະຊາດບ້ານເຮົາ. ໂອ້ຍ ໂອ້ໂທ້ ປາທະເລ. ເບິ່ງດີໆ ເຄື່ອງຂອງຕັ້ງ. ນອນນະຄາຕຶງ ເຫັນຢູ່ດອກ ເອົາແນ່ບໍ່ເຫັນຊື່ໆ ຖ່າຍໄດ້ ລະວັງເກາະໂທລະສັບ ເສື້ອເກາະ ໜາວເກາະ ເອົາຈັບດີໆ ມັນເກາະ ມັນເກາະເສື້ອຂ້ອຍ ເຮັດໄດ້ເສື້ອໜາ ຈັບດີໆ ຈັບຕັ້ງດີໆ ກ້ອງ ພີ່ນ້ອງຊິໄດ້ເຫັນ ນີ້ບ້ານເຮົາ ຢູ່ໃສກໍບໍ່ຄືບ້ານເຮົາ ນ້ຳຊິຖ້ວມກໍບ້ານເຮົາ ພີ່ນ້ອງເອີຍ. ມອງສຸດຢູ່ໃສວະ? ຢູ່ພີ້ ມອງສຸດຢູ່ພີ້ຫວາ? ພໍແລ້ວກໍແອະ ມອດໄວ້ເດີ ມອດໄວ້. ດຽວອອກໄປຂ້າງໜ້າກ່ອນ. ເບິ່ງຂ້າງໜ້າກ່ອນ ພຸ້ນນີ້ຊະ ມອງສຸດ. ຈັບດີໆ ກ້ອງ. ງູນະ ງູສິງນ້ອຍອະ ສິງນ້ອຍ ໂປໂລຢູ່ນີ້ລະ ຫາກັບໂປໂລ. ຂ້ອຍຖ່າຍຮູບ ຂ້ອຍເລີຍຫັ້ນເອົາ ເບິ່ງໜາມເດີ ຂໍເວລາສັກພັກ ລະວັງໂທລະສັບຕົກ. ໄດ້ລະ ຂະຫຍັນ ຄູນທົ່ງນາ. ເອົາໃຜມາໃສ່ມອງເຮົາ? ຮະ? ໃສ່ກຽບກັນມອງເຮົາເລີຍ. ຂ້ອຍບໍ່? ຮະ? ເອົາ ຫັນກ້ອງມາໃກ້ຂ້ອຍ. ໂອ້ ເຮືອກໍແຕ່ເຫຼັກຕະປູ ເຮືອ ມອງຂາດເບິດເລີຍ. ດຽວນີ້ ໂອ້ຍ ເຮືອ ມາລຸ້ນ ມາລຸ້ນ ພີ່ນ້ອງ ມາລຸ້ນ. ມັນປາເຂົ້າປ່າ. ຊິໄດ້ຈັກໂຕຢູ່ບໍ່ມື້ນີ້? ຊິໄດ້ແກ້ວຢູ່ບໍ່? ໂອ້ ເກາະອີ່ຫຍັງວະນີ້? ໂອ້ ຢາມໄປຍາກ. ການຢາມເຮົາກໍຕ້ອງສັ່ນຂີ້ຝຸ່ນນຳ ເພາະວ່າຂຶ້ນເປີມອງແລ້ວມັນຊິບໍ່ຖືກ. ຕ້ອງເອົາໃຫ້ມອງສະອາດຢູ່ສະເໝີ ບໍ່ມີໃບມົງໃບໄມ້. ປາສະໄໝນີ້ມັນຈະ ອຶດໆ ປາອຶດ ທັນສະໄໝປາ. ໂອ້ ມັນຂາດ. ດຶງມອງຈົນຂາດເລີຍ. ເອົາໃສ່ມອງ 6 ເຊັນອັນນີ້ເນາະ. ນ້ອງ ມາເບິ່ງ ມາເບິ່ງ ມາເບິ່ງ. ໂອ້ຍ ຢາມຕ້ອງສັ່ນເນາະ. ຊິດາ ຊິດາ ຊິດາ. ໂອ້ ແມ່ນ. ມອງຂາດ ປາຖືກບໍ່? ເອົາໃຫ້ໝົດໄປເລີຍເດີ. ໂຕກໍເບິ່ງກ້ອງນີ້ ວ່າມັນຖືກເຕີຫຼືບໍ່? ຖືກແລ້ວ ຖືກບໍ່ຖືກບໍ່ຈັກ. ຊິໄດ້ປາຢູ່ບໍ່ມື້ນີ້? ມອງກໍມີແຕ່ຂີ້ຝຸ່ນເວີຍ. ສົມບູນ ດຽວນີ້ປາອຶດ ພີ່ນ້ອງເອີຍ ຄືແຕ່ເກົ່າແລ້ວ. ມັນດັບນຳ ອ້າຍນ້ອງເພິ່ນຊອດເພິ່ນຫຍັງນີ້ລະ ປາກໍບໍ່ມີ. ໃສ່ມອງຍາວມາຫາທີ່ຍາວກໍບໍ່ມີປາ. ເປັນປາຕອງໃບໄມ້ນີ້ແຫຼະ. ນີ້ ນີ້ ໂອ້ຍ ໂຕແລກ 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 ພີ່ນ້ອງ ພີ່ນ້ອງ ພີ່ນ້ອງ. ດຽວ ດຽວ ປາຫຍັງນີ້? ປາເປົ້າ. ແມ່ນ. ປາຫຍັງ? ປາຫຍັງຊຽງ? ປາຫຍັງວະ? ລືມແລ້ວວະ. ປາບູ. ເອີ ປາບູໂຕແລກ ໂຕແລກພີ່ນ້ອງ. ເບິ່ງມັນຕິດສົບ. ໄດ້ໜຶ່ງໂຕແລ້ວພີ່ນ້ອງເອີຍ. ປາບູ ປາບູຄຳ ຄືເພງນີ້ແຫຼະ ປາບູຄຳ. ໄມ່ເຄີຍຂາດ ໂຕຈັບດີໆ. ເຫື່ອກໍຮົ່ວ. ອັນນີ້ແຫຼະເພິ່ນວ່າເອົາຂີ້ກົ້ວຊອດຫົວເຫື່ອຮົ່ວ. ເອີ ກິນບູນປາ ກິນບູນ. ດຽວນີ້ນ້ຳປາອຶດ ດຽວນີ້ກິນບູນ ກິນບູນເນາະ. ນ້ອງເພິ່ນຊອດຫຼາຍ ຊອດ ນ້ອງດູດຫຼາຍ ມັນກໍເປັນແບບນີ້ແຫຼະ ທຳມະຊາດເພິ່ນກໍລົງໂທດມາແບບນີ້ແຫຼະ. ບ້ານໃດຍັງຊອດຢູ່ກໍຢ່າຊະເດີ ທຳມະຊາດເພິ່ນເຮັດໃຫ້ລະ ເປັນແບບນີ້ແຫຼະພີ່ນ້ອງ. ປາຊິກິນກໍບໍ່ມີ ແຕ່ເກົ່າອີ່ຫຍັງໃສ່ມອງປານ ມັນບໍ່ອຶດປາກິນໄດ້. ອັນນີ້ບໍ່ມີຮອດປາຊິເອົາໄປແຈ່ວເວີຍ ຕາຍບາດນີ້. ງູເດີ ແຂກແມ່ນນີ້ ງູຕິ ຍັງໂຕດລົງນ້ຳໄປວະ ໂອ້ ຢູ່ຫັ້ນເລີຍ ຫັ້ນນະ.